ສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ທາງນ້ອງສາກະມາເອົາໃບຕອງກັບແມ່ ຊິໄປເຮັດໝົກໜໍ່ໄມ້ເນາະ. ທາງອ້າຍທົງເພິ່ນກະຢູ່ກັບນ້ອງລິນເນາະ ເຮັດຕູບຖ່າຍຄລິບອີກເຄື່ອງໜຶ່ງເນາະ, ມີສອງເຄື່ອງກະຊ່ອຍກັນຖ່າຍ. ທາງແມ່ເພິ່ນເນາະ ສາມາເອົາໃບຕອງກັບແມ່ກະຖ່າຍອີກເຄື່ອງໜຶ່ງ. ລະວັງຕົກເດີແມ່ ລະວັງຕົກເດ້. ຜູ້ທາງແມ່ເພິ່ນປີນຕົ້ນກ້ວຍເນາະ. ແມ່ຢ່າເຈາະງານັ້ນ. ບໍ່ໄດ້ ບໍ່ໄດ້ອີກເລີຍ ບໍ່ໄດ້. ໂທ ບໍ່ໄດ້ເນາະ. ຕົວໃດຕົວນີ້? ທາງແມ່ເພິ່ນກະ ນີ້ ອັນນັ້ນແຫຼະນ້ອງດີ ຜູ້ ນ້ອງດີເພິ່ນຂຶ້ນເນາະ. ລະວັງຕົກເດີນ້ອງດີ ນ້ອງດີເພິ່ນຂຶ້ນເນາະ ເພິ່ນຢາກຕັດນ້ອງດີ. ລະວັງຕົກເດີນ້ອງດີ ກໍເລີຍບໍ່ຢາກຖ່າຍເຫັນນ້ອງດີປານໃດເນາະ. ໂອ້ ໄດ້ແລ້ວກ້ານໜຶ່ງ ທາງນ້ອງສາຕັດກ້ານໜຶ່ງເນາະ ນ້ອງດີເພິ່ນຊິຕັດເນາະ. ປາໂທ ເກັ່ງເດີແມ່ ນ້ອງດີກະ ໂອ້ ປາໂທ ເກັ່ງແທ້ວ່ານ້ອງດີ. ມານ້ອງດີມາ ມັນໂຄດມັນຂາດນະ. ໂອ້ ໄດ້ເລີຍເນາະ ສອງກ້ານ. ໄປຫາໜໍ່ໄມ້ກັບອ້າຍທົງ ແມ່ເພິ່ນຢາກເຮັດໝົກເນາະ. ເຮັດໝົກໜໍ່ໄມ້ກະຊິແບ່ງໃຫ້ນ້ອງແດ່ພ້ອມ ຈັກສອງຫ່ອ. ແມ່ນ ເພິ່ນຢາກ. ແມ່ນ ແບ່ງໃຫ້ເພິ່ນໂລດແຫຼະ ຖ້າໄດ້ຫຼາຍກະແບ່ງໃຫ້ເພິ່ນ ໄດ້ຫຼາຍໄດ້ໜ້ອຍກະແບ່ງເນາະແມ່. ໄດ້ຫຼາຍໄດ້ໜ້ອຍກະແບ່ງ. ນ້ອງວະດີເກັ່ງແລ້ວໄດ໋ ດຽວນີ້ຫະ ຂຶ້ນຕົ້ນກ້ວຍ ຕັດຕົ້ນກ້ວຍ ຕັດໃບກ້ວຍໃຫ້ແມ່ເນາະ. ໄປຫາໜໍ່ໄມ້ມາກະພໍໄດ້ເຮັດໝົກແບ່ງສູ່ກັນກິນນີ້ແຫຼະ ກະແບ່ງກັນເນາະ ປັນກັນກິນ. ໂອ້ ແມ່ເພິ່ນກະ ນ້ອງສາກະບໍ່ຢາກຖ່າຍໃຫ້ນ້ອງດີເດີແມ່ FC ເພາະວ່າຢ້ານມັນຕິດຟິວເຈີເນາະ. ໄປ ແລ້ວ ແລ້ວ ສອງກ້ານໜຶ່ງເນາະ. ປຸ ແລ້ວຮຽບຮ້ອຍແມ່ເພິ່ນ ສອງກ້ານ. ປຸ ທາງແມ່ເພິ່ນກະຍ່າງໄປພຸ້ນເລີຍເນາະບັດນີ້. ແມ່ເພິ່ນຊິເອົາຄົກເນາະ ຄົກໃຫຍ່. ທາງນ້ອງສາຊິຖືໃບຕອງເນາະ ໃຫ້ແມ່ເພິ່ນເອົາຄົກ. ຕົ້ນຕະອົບເນາະ ປາໂທ້ ພໍໄດ້ໄວ້ເຮັດຮົ່ມເນາະແມ່ ປູກໄວ້ກະຕົ້ນຕະອົບນີ້ ມັນແດດເຮົາກະຊົນຮົ່ມໄດ້ເນາະ. ປຸ ບັນຍາກາດ ໂອ້ ກະຊິພາກັນເມືອເນາະ. ໂອ້ ໄປ ນ້ອງດີອັດຕູ້ເດີ ນ້ອງດີເພິ່ນອອກຕາມຫຼັງເນາະ. ໂອ້ ໂອ້ ຕາກໃບຕອງປະໄວ້ເນາະ ກະຊິໄປຕຳໜໍ່ໄມ້ເນາະ ບາດນີ້ ກະຊິຕຳໜໍ່ໄມ້. ນີ້ແມ່ເພິ່ນກຳລັງຕຳໜໍ່ໄມ້ເນາະ. ຕຳໃສ່ກັບຍານາງເລີຍ ຫຼືວ່າຍານາງເນາະ. ໜຶ້ງໜໍ່ໄມ້ເອົາ ແມ່ເພິ່ນເຮັດສູດນີ້ເນາະ ເຮັດຕ່າງກັນເນາະ. ຄົກໃຫຍ່ໄຄແນ່ເນາະແມ່. ລາຍນີ້ມັນແພງ ເອົາອີກໄໝ? ຄັນຍຸງກັດເດ້. ຍຸງກັດ. ໃຊ່ ເອົາອີກໄໝ? ຍຸງກັດ. ຍຸງຫຼາຍເນາະ ຄ່ຳມາເລີຍ. ຍານາງແມ່ເພິ່ນເກັບມາຫຼາຍໆເນາະ. ເຮັດໝົກໜໍ່ໄມ້ ໃສ່ໝາກເຜັດລໍເດ້ເນາະແມ່ ແຊບ. ເຜັດລໍ. ໂອ້ຍ ຍຸງກັດ. ຄ່ຳມາແລ້ວຍຸງຫຼາຍ. ໂອ້ ຕອນນີ້ແມ່ເພິ່ນກຳລັງໃສ່ປາແດກເນາະ. ເອົາມາແຕ່ເຮືອນນ້ອງສາພຸ້ນແຫຼະ ເພາະວ່າເອົາມາຖັງສີນ້ອຍແຕ່ຕອນນະ ໃສ່. ສ່ປາແດກເພີ່ມ. ແປ້ງນົວ. ແມ່ເພິ່ນກຳລັງຕຳເນາະ ປຸງຮຽບຮ້ອຍ. ເປັນຈັ່ງໃດແມ່ ແຊບບໍ່? ລະເອົາເກືອມາເນາະ. ຫຼ້ານ້ອຍ ເອົາເກືອມາໃຫ້ແມ່ແດ່. ໃສ່ເກືອຫາດູ ພີ້ທາງຫຼັງຄາພີ້. ໂອ້ ຕື່ມເກືອອີກ. ນ້ອງໆເພິ່ນໄປຄ້າງຕອງເນາະ ຕຳແລ້ວແລ້ວ ບາດນີ້ຖ້ານ້ອງໆເພິ່ນຄ້າງຕອງແລ້ວເນາະ ກະຊິພາກັນມາຫໍ່. ຍຸງກະຫຼາຍໆ ຄ່ຳມາ. ບໍ່ເວົ້າຫຍັງ ແຮງຫຼາຍຢູ່. ໂອ້ ເຕົາຖ່ານກະຈູດແລ້ວເນາະ ຈູດມື້ເຊົ້ານີ້ພຸ້ນ. ອ້າຍທົງກັບນ້ອງລິນຊ່ອຍກັນເຮັດອັນນີ້ເນາະ ເພິ່ນກະຖ່າຍເຮັດຕູບເນາະ ທາງນ້ອງທາກະຖ່າຍເຮັດກິນເນາະ. ຄວັນກຸ້ມໆເນາະ ໂອ້ ຄວັນກະອອກຄ່ອຍໆເນາະ. ບາດນີ້ທາງແມ່ເພິ່ນກະເລີ່ມຫໍ່ເນາະ. ຍັງເອົາພຸ້ນນະ. ຊິໄດ້ຈັກຫໍ່ເດ້ເນາະ ແມ່ເພິ່ນກະຕົ້ມເອົານຳນີ້ ຕົ້ມໜໍ່ນ້ອຍເນາະ ເຮັດໝົກໜໍ່ໃຫຍ່. ມັນບໍ່ຫຸ້ມຊ່ຳໂຊ. ມັນໃບຕອງນ້ອຍເນາະ. ມັນບໍ່ພໍບໍ່ແມ່? ມັນບໍ່ຫຸ້ມ ມັນບໍ່ພໍ. ຫາອັນ ຕະລ່າງອັນນັ້ນມາໃສ່. ນີ້ ໃຜເດ້ມາເນາະ ໝາເຮົາ. ສາມ ສາມຫໍ່ແລ້ວແມ່ເພິ່ນວ່າ. ແມ່ເພິ່ນຫໍ່ເນາະ. ຖ້າກໍໄດ້ຫົກຫໍ່ນີ້ ເຫຼືອ ໃກ້ຊິເບິດແລ້ວບໍ່ນີ້? ໃບຕອງກໍໜ້າຈະພໍດີເນາະແມ່ເນາະ. ຍຸງກໍກັດພໍຍຸງ. ແມ່ນ. ເອົາ ຊະແມ່ນອນຍາມກາງຄືນນະ ມີມຸ້ງຢູ່ບໍ່ແມ່? ເປີດພັດລົມແຫຼະ. ຄືນ. ຍັງກົດອອກບໍ່ໄດ້ນ້ອຍ. ນີ້ຕົວສີຂາວ ຕົວສີແດງ ອັນນີ້ກໍຕົວສີແດງ. ເອົາໃໝ່ ເອົາໃໝ່. ເນາະ ໝົກໜໍ່ໄມ້ຂອງແມ່ແບບນີ້ເນາະ. ທາງແມ່ນ້ອງສາເຮັດຂັດເອົາເນາະ ເຮັດແບບໝົກອັນນັ້ນເດ້ແມ່ ໝົກຄືເຂົ້າໝົກປານະ. ແຕ່ອັນນີ້ຜັດໜຶ້ງເອົາເນາະ ເຮັດໝົກ. ແຕ່ຢູ່ບ້ານເຂົາເຮັດຈັ່ງໃດ ຕົ້ມເອົາ ຢູ່ບ້ານນະ ສັບໆ ແລ້ວກໍຕົ້ມ. ຍັງ ຍານາງ. ຍານາງມັນອັນນັ້ນຢູ່ລຸ່ມພຸ້ນ ກອງຢູ່ລຸ່ມເນາະ. ຍານາງກະຕາມມັນດອກ. ຍຸງກໍຫຼາຍໆເນາະ ນັ່ງຢູ່ກໍຍຸງຄົບ. ເບິດແລ້ວ ຫໍສຸດທ້າຍນີ້. ກະຊິເອົາໜຶ້ງໃສ່ຂວດເນາະ. ຕອນນີ້ຄ່ຳແລ້ວ ຍັງບໍ່ໄດ້ພາກັນເມືອ. ແລ້ວແລ້ວນີ້ເລີຍເນາະ ໝົກໜໍ່ໄມ້ຫອມງາມເລີຍ. ເຕົາຖ່ານ ທາງແມ່ເພິ່ນໄດ້ໝົກໜໍ່ໄມ້ 10 ຫໍ່ເນາະ. ປ້າໂທ້ 10 ຫໍ່ພໍດີເລີຍເນາະ. ໜໍ່ນ້ອຍກໍຕົ້ມພຸ້ນ ໝາກສາລີແມ່ເພິ່ນ ຝົນຕົກໃສ່ເນາະ ກໍຂຽວອຶ່ນໆແບບນີ້ເນາະ. ປ້າໂທ້ ຂຽວງາມແຮງໝາກສາລີ. ໂອ້ ອ້າຍທົງກັບນ້ອງລິນ. ປ້າໂທ້ ເຮັດພໍໄດ້ຢູ່ເນາະ ເຮັດເອົາເອງ ກະຊິປະມານນີ້ເນາະ. ເອົາ ສະບາຍດີເດີອ້າຍທົງ. ສະບາຍດີ. ໂຫ ນ້ອງລິນ ນ້ອງລິນ ສະບາຍດີ. ສະບາຍດີ. ໂອ້ ຊ່ອຍອ້າຍທົງເຮັດຕູບເນາະ ນ້ອງລິນກະ ຄວັນຖ່ານ ຂອງເຄືອ ອ້າຍທົງເນາະ ຫົວຂວັນ. ດຶງລົງດິ. ນີ້ເລີຍເນາະ ອ້າຍທົງເຮັດເອງ ກໍບໍ່ສູງປານໃດເນາະ ກໍພໍດີຢູ່ເນາະ. ນີ້ ເຮົາເຮັດໃຫ້ນ້ຳຝົນມັນໄຫຼລົງໄປທາງຫຼັງເນາະ. ໂອ້ ເອົາໃໝ່ເນາະ. ໄມ້ນ້ອຍໄມ້ໃຫຍ່ສັບກັນ. ອັນນີ້ສັ້ນ ເອົາປະມານນີ້. ຈັບມັນ. ເລີ່ມຄ່ຳແລ້ວ. ວ້າໂທ້ ຄວັນຖ່ານ ອູດເຕັມເລີຍເນາະ ອ້າຍທົງ. ອູດຍຸງເລີຍຄວັນຖ່ານນີ້. ຮັດອັນນີ້ເອົາເອງເນາະ ກະຊິເປັນປະມານນີ້ເນາະ ກະຍັງບໍ່ແລ້ວເນາະ. ໂດຍ ເອົາ ມື້ນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.